ໄດ້ບໍ່? ລໍ້ລາວຊິເພແລ້ວຫັ້ນ. ພໍກ່ອນ ພໍກ່ອນ ຝົນຕົກແລ້ວຍັງແຂ່ງຝົນໃສ່ເລີຍນີ້. ຟັງເດີ ໄມ້ຫັກເດ້. ລໍ້ກໍຊິເພພໍລໍ້ເນາະ. ໂດຍ. ນີ້ມັນກໍຢາກຍູ້ຍາກແດ່ໜ້ອຍໜຶ່ງເດ້ພີ່ນ້ອງເອີຍ ເພາະວ່າຕີນລໍ້ກໍແປ. ໂດຍ. ທາງກໍເປື້ອນບາດນີ້. ໂອ້ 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 ວັງເລີຍ ເດັກຕະປູຫຼາຍຊ້ຳ. ໂອ້ຍ ເຮັດ ປຶບ ຈຶກຈັກ ປຶບ ເກັບໄປເລີຍ. ໂດຍ. ເກັບໄວ້ໃຊ້ໃນຄົວເຮືອນຂອງເຈົ້າເນາະ. ບໍ່ມີບໍ່? ໂດຍ. ຂອງເຈົ້ານີ້ບໍ່ມີບໍ່? ບໍ່ມີ. ໂທ້ເນາະ. ອັນນີ້ຂອງອັນຊ່າງເພິ່ນນີ້ ເພິ່ນໄປຈາກເຮືອນເຈົ້າແລ້ວ ກໍແມ່ນເພິ່ນເອົາເມືອເບິດເລີຍນີ້ພີ່ນ້ອງເອີຍເນາະ. ໂດຍ. ຫາລ່າມມັນເຮັດໃສ່. ຂ້ອຍບໍ່ຈັກຄວາມຊິຊ່ອຍແລ້ວແບບນີ້ເນາະ ມັນເປື້ອນຄັບ. ປາຕີນໂລດ. ຮະ? ປາຕີນ. ວ່າດອກ. ໂອ້ ມື່ນໃດ. ໂທ້ ໄປ. ເຈົ້າຍູ້. ຮະ? ໃຫ້ຂ້ອຍຍູ້ບໍ່? ຕາຍຄັກບາດນີ້. ເອົ້າ ລໍ້ນີ້ມັນ ໂອ້ ໂອ້ ຕາຍ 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 ຕາຍ. ບໍ່ໄດ້ເດ້ອັນນີ້ ບໍ່ໄດ້ ບໍ່ໄດ້. ພາບເຕືອນໄດ້ຊັອດແລ້ວ ເຫັນໄໝ ເຫັນໄໝ? ໄດ້ບໍ່? ໂອ້ຍ ເປື້ອນນີ້ນີ້. ໄດ້ບໍ່? ໄປຄັກ. ໄດ້ບໍ່? ເບິ່ງບໍ່ໄດ້ ຂ້ອຍກໍຊິໃຫ້ມັນໄດ້ແຫຼະ. ເຮັດ ເອີ ຢ່າເດີ ຢ່າລົງຄອງ. ໂອ້ ລໍ້ກະແບນເນາະ. ໂອ້ ເອີຍ ນີ້ ຝົນຕົກກະຢ່າກ່ອນ. ໂທ້ ໄອ້ ພີ່ນ້ອງເອີຍ ນ້ອງເພິ່ນ ຟ້າລົມຝົນຕົກກໍບໍ່ໄດ້ຢຸດບໍ່ໄດ້ເຊົາບາດນີ້ເນາະ. ເອົາແລ້ວ ໂທ້ ພີ່ນ້ອງເອີຍ ລາວຢາກໃຫ້ເຮືອນລາວແລ້ວໄວເນາະ. ພໍກ່ອນ ຝົນຕົກແລ້ວ. ເຮັດ ບາດນີ້ພີ່ນ້ອງເອີຍ ໄປແລ້ວແບບນີ້. ໂອບ ເຮີ້ຍ ໄດ້ບໍ່? ລໍ້ລາວຊິເພແລ້ວຫັ້ນ. ພໍກ່ອນ ພໍກ່ອນ ຝົນຕົກແລ້ວຍັງແຂ່ງຝົນໃສ່ເລີຍນີ້. ມອບໃຫ້ເຂົາ ມອບໃຫ້ກ່ອນເດີນໄປນະ. ເພາະວ່າບໍ່ມີແນວກວບໄວ້ບໍ່ນະ? ເຂົາກວບແລ້ວ ໃສ່ ເອົາຫາແນວໄປກວບໄຟໄວ້ກ່ອນ. ກວບແລ້ວ. ກວບແລ້ວບໍ່? ໂອເຄ ໂອເຄ ບໍ່ເປັນຫຍັງ. ປຶບ ຟັງເດີ ໄມ້ຫັກເດ້. ປຶບ ເປັນທາງຊິບໍ່ໝຸ່ນບໍ່ເນາະ? ຮະ? ມັນເປັນທາງຊິບໍ່ໝຸ່ນບໍ່? ຄ່ອຍໄດ້ ນ້ອຍໆ ເອົາ ນ້ອຍໆ ເອົາ. ໂທ້ ວ່າໄງ ນີ້ຂຶ້ນບໍ່ໄດ້. ຫາໄມ້ອັນ ໄມ້ຊ້ອນກັນອີກ ຫາໄມ້ມາໃສ່ອີກອັນໜຶ່ງ. ພໍກ່ອນ ຝົນຕົກແລ້ວ. ພີ່ນ້ອງເນາະ ຟ້າລົມຝົນຕົກ ໂອ້ຍ ໂອ້ຍ ມືດມົວມາຄາວດຽວເນາະ ເອົາຫຍັງນຳກໍບໍ່ທັນ. ນ້ອງເພິ່ນກໍບຸກເລີຍ ບໍ່ຍອມຢຸດເລີຍ. ໂອເຄ ນີ້ ພັກຜ່ອນກ່ອນ. ໂອ້ ໄຂ່ມັນອັດເລີຍວ່າ ເອີຍ ມັດເປັນໄອເດ້ນ້ອງເອີຍ. ເອົາແປ້ນດຽວກັນຫັ້ນນະ. ເອີຍ ເອີ ແຂງບາດນີ້. ນີ້ນີ້ ໂອ້ໂຫ ໄອ້ ບໍ່ຍອມຢຸດເລີຍນີ້. ເອົາ ພີ່ນ້ອງ ຫາສຽມຈົກສຽມຊ້ອນມາໃຫ້ ໄປ ເອົາເພິ່ນໄປ ມາຈັບໃຫ້ ນ້ອງເພິ່ນອັນເພີ່ມເຕີມອີກກ່ອນ. ຮະ? ບໍ່ຈັບກ້ອງຫວາ? ເອົາ ພີ່ນ້ອງເອີຍເນາະ ພໍ່ໜຸ່ມຄົນນີ້ ໂອ້ຍ ລຸຍທຸກສະຖານະການອີ່ຫຼີ. ປຽກຕອດຢອດຢູ່ ປານໄກ່ຕົກນ້ຳກໍຍັງບໍ່ຢ່າບໍ່ເຊົາເນາະ. ໂ ໂອ້ຍ ຂ້ອຍກໍບໍ່ຈັກຊິຊ່ອຍເຈົ້າຈັ່ງໃດແລ້ວ ຫຳເອີຍ ແບບນີ້ເນາະ. ຂ້ອຍຍອມແລ້ວແບບນີ້ເນາະ ຂີ້ຕົມເປື້ອນໝຸ່ນໝອງໄປນີ້ ຂ້ອຍກໍຊິຕັກຊວນຊ່ອຍເຈົ້າກໍບໍ່ໄດ້ແລ້ວນີ້ ພີ່ນ້ອງເອີຍ. ອ້າວ ຈະວ່າຂ້ອຍເປັນພໍ່ໜຸ່ມບໍ່? ເອົາ ສະບາຍດີເນາະ. ໂອ້ ພໍ່ຫຼ້າເຕີ ພໍ່ຫຼ້າເຕີນ ປາໂທ້ ບາດນີ້ພີ່ນ້ອງເອີຍ ເຮັດຈັ່ງໃດ? ລົດລໍ້ລາວກໍ ລໍ້ກໍຊິເພພໍລໍ້ເນາະ. ໂດຍ. ນີ້ມັນກໍຢາກຍູ້ຍາກແດ່ໜ້ອຍໜຶ່ງເດ້ພີ່ນ້ອງເອີຍ ເພາະວ່າຕີນລໍ້ກໍແປ ໂດຍ. ທາງກໍເປື້ອນບາດນີ້. ໂອ້ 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 ວັງນີ້ ເດັກຕະປູຫຼາຍຊ້ຳ. ໂອ້ຍ ເຮັດ ປຶບ ຈຶກຈັກ ຮຶບ ໂອ້ໂທ້ ອໍໂທ້ ພີ່ນ້ອງເອີຍ ຝົນດີຝົນມ່ວນຂະໜາດເນາະ ຝົນນີ້ກໍໄດ້. ໂອ້ໂທ້ ເບິດມື້ຍັງບໍ່ແລ້ວຢູ່ນີ້ ພີ່ນ້ອງເອີຍເນາະ. ບໍ່ແລ້ວແລ້ວ. ໄດ້ຈັກລໍ້ແລ້ວຫຳ? ໄດ້ແລ້ວປະມານເຈັດລໍ້ ເຈັດລໍ້ ແປດລໍ້. ໂອ້ຍເນາະ. ໂອ້ ນີ້ໆເນາະ ລະດັບນີ້ແຫຼະພີ່ນ້ອງເອີຍ ພໍດີເນາະ ລະດັບນີ້ນ້ອງເພິ່ນກຳລັງຂົນມາໃສ່ຕອນນີ້ເນາະ ຊິໄປພີ້ແຫຼະ. ແລ້ວກໍເພື່ອມານ້ຳມາຫຍັງອີກເນາະ ເຮົາກໍຕ້ອງໃຫ້ມັນສວດກວ່ານີ້ແດ່. ໂອ້ ຍັງຫຼາຍນີ້ພີ່ນ້ອງເອີຍເນາະ. ແຕ່ວ່າດິນລາວບັດໃກ້ຊິເບິດແລ້ວບາດນີ້ ພີ່ນ້ອງ ກໍຕ້ອງໄດ້ຂຸດໃໝ່ອີກແລ້ວເນາະ. ຕ້ອງໄດ້ເຈີນ ຕ້ອງໄດ້ຂຸດເອົາໝ່ອງໃໝ່ອີກ. ໂອ້ ມັນຊິແມ່ນ ມັນລະດັບ 20 30 ລໍ້ພຸ້ນເດ້ນີ້ ເພື່ອຊິເຕັມນີ້ພີ່ນ້ອງເອີຍ. ອໍໂທ້ ເປື້ອນຊ້ຳບາດນີ້ເນາະ ວັງໄດ້ຕະປູຫຼາຍຊ້ຳຫັ້ນ ຊີ້ປະໂງປະງາງຢູ່. ອໍໂທ້ ມັນເບິດດິນແລ້ວພີ່ນ້ອງເອີຍເນາະ. ຊິຈຳເປັນໄດ້ ອັນວ່າຊິບໍ່ໄດ້ເຈີນເອົາດິນເຈົ້າຢູ່ນີ້ຊະບໍ່ບາດນີ້ເນາະ? ຊິບໍ່ໄດ້ຕັກເອົາດິນເຈົ້າຢູ່ນີ້ຊະບໍ່ຊະ? ແຂງໄດ ຢ້ານວ່າເອົາສຽມຈົກນີ້ແລ້ວນີ້ ອ້າຍເຫັນໄດ້ຍິນວ່າເຈົ້າຢາກໄດ້ຈົກກັບຊວດເນາະ ກໍເລີຍຊື້ມາໃຫ້ເຈົ້າລອງເບິ່ງ ເບິ່ງຢູ່ຫັ້ນ ໂດຍ ເບິ່ງເນາະ. ອັນນີ້ໝາກສຽມຈົກເນາະ ເຈົ້າເຮັດເປັນຢູ່ບໍ່ລ່າມມັນ? ເປັນ. ເອົາລ່າມມັນໃສ່ເດີ. ເປັນຂອງເຈົ້າເອງໂຕນີ້ພີ່ນ້ອງເອີຍ ເກັບໄວ້ເລີຍ. ໂດຍ. ເກັບໄວ້ໃຊ້ໃນຄົວເຮືອນຂອງເຈົ້າເນາະ. ບໍ່ມີບໍ່? ໂດຍ. ຂອງເຈົ້ານີ້ບໍ່ມີບໍ່? ບໍ່ມີ. ໂທ້ເນາະ. ອັນນີ້ຂອງອັນຊ່າງເພິ່ນນີ້ ເພິ່ນໄປຈາກເຮືອນເຈົ້າແລ້ວ ກໍແມ່ນເພິ່ນເອົາເມືອເບິດເລີຍນີ້ພີ່ນ້ອງເອີຍເນາະ. ໂດຍ. ຫາລ່າມມັນເຮັດໃສ່ກ່ອນ. ໂອ້ ມັນເມືອກຈັກໜ້ອຍກ່ອນຈັ່ງອັນນັ້ນ. ພໍດີເລີຍຫັ້ນພີ່ນ້ອງ ເອົາພ້າມາຕັດ ພ້າມາຕັດເອົາກ່ອນ. ດີໂລດ ໄດ້ຈອບໃໝ່ມື້ນີ້ພີ່ນ້ອງເອີຍ ນ້ອງເພິ່ນເນາະ. ຈອບບໍ່? ອັນຈອບກັບຊວດເນາະ. ຈອບ. ພ້າເດ້ ພ້າເຈົ້າຢູ່ໃສ? ເອົ້າ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນເນາະ. ມື້ນີ້ຟ້າລົມຝົນຕົກພີ່ນ້ອງເອີຍເນາະ ພາຍຸເຂົ້າຖະຫຼົ່ມບ້ານນ້ອງສອນເນາະ. ຕົມເປື້ອນໝຸ່ນໝອງລາວກໍໄດ້ພີ່ນ້ອງເອີຍເນາະ ປຽກຕອດຍອດໃຫ້ກວ່າໄກ່ຕົກນ້ຳພີ່ນ້ອງເອີຍ. ໂທ້ ໃສ່ຜ້າຫາເບິ່ງຢູ່ ພໍ່ເຈົ້າໄວ້ໃສ ແມ່ນລາວໄປນຳແລ້ວບໍ່ຈັກ. ເອົາບໍ່ຕ້ອງຍາວປານໃດກໍໄດ້ດອກ ເອົາປະມານສ່ຳ ເອົາຈັກ 80 ເຊັນເນາະ. ປະມານນີ້ກໍໄດ້ລະ ບໍ່ຕ້ອງເອົາຍາວຫຼາຍ. ໂຕນີ້ກໍໄວ້ເຮັດລ່າມສຽມຈົກ. ໂດຍ. ເອົາເນາະ ກະຊ່ອຍແມ່ເພິ່ນນຳພີ່ນ້ອງເອີຍເນາະ ເພິ່ນຊ່ອຍຢ່າງອື່ນມາແລ້ວ ເຮົາກໍຊ່ອຍເຫື່ອຊ່ອຍແຮງເນາະ ຫຳເນາະ. ໂດຍ. ເພາະວ່າເຮືອນດິນມັນບໍ່ພຽງ ຊິຊື້ໄດ້ຢ່າງດຽວກໍບໍ່ໄດ້ພີ່ນ້ອງ ເຮົາຕ້ອງອອກແຮງນຳ. ລອງໃສ່ເບິ່ງກ່ອນ ຢ່າມັນຫຼວມມັນຈັກ ມັນຕ້ອງມີເຫຼັກຕະປູມາຕອກໄວ້ອີກໜຶ່ງ ເພື່ອບໍ່ໃຫ້ມັນຖອນເນາະ. ມີຢູ່ບໍ່ເຫຼັກຕະປູກັບຄ້ອນຕີຊ່າງເພິ່ນນະ? ເອົາຕອກໄວ້ ຕອກແລ້ວທົບໄວ້ ຕອກບ່ອນຮູມັນນີ້. ຄັກແລ້ວ ຄັກແລ້ວບໍ່? ໄປຊັ້ນ ໃສ່ຫຼາຍໆ. ເອົາ ເປັນຈັ່ງໃດ ຮຶບ ເນາະ ລຸຍ ຄ່ອຍເຮັດໄປ ບໍ່ຕ້ອງອັນຫັກໂຫມຕົວເອງຫຼາຍເລີຍຫຳເອີຍເນາະ. ດຽວເປັນຫວັດເປັນໄຂ້ມາແລ້ວ ອັນຍາກແຫຼະ. ຄັກກວ່າເກົ່າບາດນີ້ເນາະ. ເຂົ້າກໍເຂົ້າ. ເອົ້າ ທາງບ່າວຈັນກໍບໍ່ມີຫຍັງຊ່ວຍນ້ອງເພິ່ນ ພີ່ນ້ອງເອີຍເນາະ ກໍອອກເງິນຊ່ອຍຊື້ຈົກຊື້ຈອບໃຫ້ເພິ່ນ ມື້ນີ້ພໍໄດ້ເປັນເຄື່ອງທຳມາຫາກິນຂອງນ້ອງເພິ່ນເນາະ. ໂທ້ ຊື້ຈອບ ມາ ຟັງບໍ່ ມາຊ່ອຍນ້ອງເພິ່ນກ່ອນ. ຂ້ອຍບໍ່ຈັກຄວາມຊິຊ່ອຍແລ້ວແບບນີ້ເນາະ ມັນເປື້ອນຄັບ. ມາຕີນໂລດ. ຮະ? ມາຕີນ. ວ່າດອກ. ໂອ້ ມື້ໃດ? ໂທ້ ໄປ. ເຈົ້າຍູ້. ຮະ? ໃຫ້ຂ້ອຍຍູ້ບໍ່? ຕາຍຄັກບາດນີ້. ເອົ້າ ລໍ້ນີ້ມັນ ໂອ້ ລໍ້ມັນ ໂອ້ ຕາຍ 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 ຕາຍ. ບໍ່ໄດ້ເດ້ອັນນີ້ ບໍ່ໄດ້ ບໍ່ໄດ້. ໄດ້ພາບເຕີນ ໄດ້ຊັອດເດີ. ເຫັນໄໝ ເຫັນໄໝ? ໄດ້ບໍ່? ໂອ້ຍ ເປື້ອນນີ້ນີ້. ໄດ້ບໍ່? ໄດ້ຄັບ. ໄດ້ບໍ່? ເບິ່ງບໍ່ໄດ້ ຂ້ອຍກໍຊິໃຫ້ມັນໄດ້ແຫຼະ. ເອັດ ເອັດ. ຢ່າເດີ ຢ່າລົງຄອງ. ໂອ້ ລໍ້ກະແບນເນາະ. ໂອ້. ເອີຍ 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 ໂອ້ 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 ໂທ້ ໄວ້ນີ້ມັນມື່ນນີ້. ໂອ້ ເກືອບປາກແຕກ. ໂທ້ ເກືອບໄປແລ້ວຂ້ອຍ. ໂອ້ ໃຊ້ແຮງສຸດຍອດອີ່ຫຼີໄດ໋ກີ້ນີ້. ຄຳບໍ່ໃຊ້ແຮງອີ່ຫຼີບໍ່ໄດ້ໄດ໋ກີ້ນີ້ໄດ໋. ເມື່ອຍກໍພັກເດີນ້ອງເດີ ລະວັງເຟືອງຕົວເອງໄດ໋. ລະວັງເດ້ ເດັກຕະປູຫຼາຍຊ້ຳ. ນ້ອງເພິ່ນນີ້ສັງເກດໄດ້ຢູ່ ຍາມຝົນນີ້ມັກຕົກ ຮ້ອນກັບແດດນີ້ ບໍ່ປານໃດ. ຮ້ອນກັບຝົນເອົາຕົວໃດນ້ອງ? ແດດກັບຝົນ. ຝົນ ຝົນ. ເອີ. ຝົນ ໄວ ແດດ. ສັງເກດເຫັນນ້ອງເພິ່ນມັກຂະໜາດວຽກຍາມຝົນ. ເວລາຝົນ ພາລົມຝົນຕົກນີ້ມັກເນາະ ແດດນີ້ບໍ່ໄຫວ ສູ້ແດດບໍ່ໄດ້ຄົນ. ໂອ້ ເອົາ ຫາກໍໄດ້ປະມານມຸງແປດລໍ້ ເຈັດລໍ້ ແປດລໍ້ແລ້ວແຫຼະເນາະ. ກະ ນີ້ກໍເບິດດິນເລີຍເນາະ. ແມ່ນ ຊິຂຸດມຸງນີ້ກໍຢ້ານວ່າມັນເປັນໜອງໄປໄດ້ເນາະ. ເອົາຄຳຄຸນ. ນີ້ກໍຫຼາຍເຕີບຢູ່ ເພື່ອເບິດນີ້ກໍຊິໄດ້ຫຼາຍເຕີບຢູ່ດອກເນາະ. ໂອ້ ຍອມຮັບວ່ານ້ອງເພິ່ນແຮງອີ່ຫຼີນີ້ພີ່ນ້ອງເອີຍ. ອາຈານໃຊ້ແຮງເບິດຕົນເບິດໂຕເລີຍເມື່ອກີ້ນີ້ ຊັ້ນບໍ່ຮອດ. ລໍ້ມັນຕີນແປເນາະ ບໍ່ໄດ້ອັນ ອາໄສລໍ້ອັນອ້າຍເພິ່ນຊື່ໆ ພີ່ນ້ອງເອີຍເນາະ. ລໍ້ໃໝ່ກໍແພງຊ້ຳເນາະ 600-700 ບາດພຸ້ນ. ຂ້ອຍຊື້ໃຫ້ບ່າວນ້ອຍ ທີ່ເພິ່ນເປັນລົມຊັກນະພີ່ນ້ອງເອີຍເນາະ ຕອນນັ້ນກໍປະມານ 700 ບາດ. ເອີ ຢ່າເອົາຫຼາຍ ພໍແລ້ວນ້ອງ. ໂອ້ ຊື້ເຂັມຈົກມາໃຫ້ລາວເມື່ອກີ້ນີ້ເນາະ ກາເຫ້ຍຫາວພີ່ນ້ອງເອີຍນີ້. ຖືວ່າເປັນຂອງແທ້ເນາະ ກາເຫ້ຍ ກາລະ ກາຈະລະເຂ້ ຈະລະແຂ້ ກາຈະລະແຂ້ ຈະລະແຂ້ເນາະ. ໃຫ້ນ້ອງເພິ່ນເອົາໄວ້ເຮັດນັ້ນນະໃສ່ກ່ອນ. ຮົບ ລໍ້ລາວຊິເພບາດນີ້ແຫຼະຂ້ອຍວ່າ. ແລ້ວຂຶ້ນໄປ. ໂອ້ ໂອ້ຍ ທຸລັກທຸເລອີ່ຫຼີເດ້ພີ່ນ້ອງເອີຍນີ້. ປຶບ ໂອ້ຍ ໜ້ອຍດຽວ ເກືອບແມ່ນຕົກ. ຈັ່ງໃດເນາະ ເພື່ອຊິເຕັມນີ້ພີ່ນ້ອງເອີຍ. ອໍ ກະເຮັດແຕ່ນີ້ຫາຄ່ຳກະຄືຊິຫຼາຍເຕີບເລີຍແຫຼະນ້ອງເນາະ. ໂດຍ. ຄ່ອຍເຮັດໄປ. ຊ່າງເພິ່ນກະພັກທ່ຽງ ແລ້ວກະຝົນຕົກຮ່ຳນີ້ເພິ່ນບໍ່ມາ ຍັງບໍ່ທັນມາຢູ່. ໂດຍ. ໄດ້ແລ້ວລະດັບນີ້ແຫຼະ ລະດັບພີ້ແຫຼະພີ່ນ້ອງເອີຍເນາະ. ລະດັບອັນຄວາມເອົາໃສ່ຂອງລາວນີ້ ຕ້ອງໄດ້ພີ້ແຫຼະ ນີ້ ເພື່ອມານ້ຳອີກກະເທພື້ນໃສ່ອີກເນາະ. ສະຫຼຸບແລ້ວຊິເຮັດເປັນຫ້ອງນອນເອົາເດີພີ່ນ້ອງເດີ ບໍ່ແມ່ນຫ້ອງຄົວດອກເນາະ. ມີກະໂຫຼພ້ອມນະ. ອ່ານ ແມ່ເພິ່ນຊິໃສ່ກະໂຫຼໃຫ້ອີກ. ປ້າ ນ້ອງສອນຊິເອົາສີຫຍັງ ນ້ອງສອນກະໂລ ກ້າວ່າ ເອົາສີນັ້ນ ຢາກໄດ້ສີຕົງກ້ວຍອ່ອນ. ໂອ້ ຢາກໄດ້ສີຂຽວ ພີ່ນ້ອງເອີຍ ຂຽວນີ້. ມີຢູ່ໃດເນາະ ເຄີຍຢູ່ ເຄີຍເຫັນຢູ່. ແມ່ນວ່າເອົາແຜ່ນໃຫຍ່ລະເດີ ໜ້າໃຫຍ່ໂລດ ມັນຈະງາມພຸ້ນ. ໜ້າ 80 ບໍ່? ມີ 80 40 ພີ່ນ້ອງເອີຍເນາະ. ໜ້າໃຫຍ່ເລີຍມັນຈັ່ງ ໂອ້ ທຳໜ້າໃຫຍ່ນີ້ຊິປະມານ 5 ຫຼື 6 7 ພໍເນາະ ແຜ່ນໃຫຍ່ ແຜ່ນ 80 ນະ. ຖ້າວ່າແຜ່ນ 40 ນີ້ ໜຶ່ງ ສາມ ສີ່ ຫ້າ ປະມານ 10 12 ແກັດ ຖ້າວ່າແຜ່ນນ້ອຍໄດ໋ເນາະ ປະມານນັ້ນແຫຼະ ຊິປະມານນີ້ແຫຼະ. ຢູ່ນີ້ແຫຼະ. ຮະ? ຢູ່ນີ້ແຫຼະ. ບໍ່ ເອົາໃສ່ພື້ນນະ ໃສ່ພື້ນ ເວລາເຈົ້ານອນມັນຈັ່ງເຢັນ. ໂດຍ. ເນາະ ເອົາແບບວ່າເປັນຫ້ອງຫໍຂອງເຈົ້າຊະ ພີ່ນ້ອງເອີຍ. ຫ້ອງຄົວນີ້ຊິໄດ້ຈັ່ງວ່າກັນໃໝ່ຕົວນັ້ນເນາະ ໃຫ້ນ້ອງເພິ່ນຫາ ຫ້ອງຂ້ອຍນອນຄົນດຽວແກ້ເຫງົາ ແກ້ເຫງົາ. ສາວບໍ່ມັກແກ້ເຫງົາ. ບໍ່ເນາະ ອັນນີ້ຊິໄວ້ໃຫ້ນ້ອງເພິ່ນ ເວລາເພິ່ນເອົາລູກເອົາເມຍເນາະ ກໍຊິໄດ້ພາລູກເມຍລົງມານອນນີ້. ໂດຍ. ອໍ ເທິງໆພຸ້ນໃຫ້ພໍ່ເຈົ້າກໍໄດ້ເດີ. ໂດຍ. ເນາະ ພໍ່ເຈົ້າກໍນອນຢູ່ເທິງ ພີ່ນ້ອງເອີຍເນາະ. ສ່ວນງົບເນາະ ງົບໃນການເຮັດເຮືອນນ້ອງເພິ່ນນີ້ ກໍຄືເຮົາແຈ້ງໄປຮອບກ່ອນນະ ພີ່ນ້ອງເອີຍເນາະ ບໍ່ພໍ ໜ້າຊິຂາດຄ່າຊ່າງເນາະ. ກໍເຫັນທາງບ່າວບຸນບໍ່ ພີ່ນ້ອງເອີຍ ຊິໄດ້ເອົາງົບທາງແມ່ເພິ່ນຊິ ແມ່ນ ຕໍ່ເຕີມທາງພຸ້ນ ເອົາລົງມາໃສ່ພີ້ກ່ອນເນາະ ລົງມາໃສ່ພີ້ກ່ອນ ເອົາມາແລ້ວຈຸດຕົວນີ້ກ່ອນ ເອົາໄປທີລະຢ່າງໄປກ່ອນເນາະ. ເລື່ອງເຮືອນໃຫຍ່ກໍຄ່ອຍເປັນຄ່ອຍໄປເນາະ. ກະຍັງເປີດຄືເກົ່າຢູ່ເດີພີ່ນ້ອງເດີເນາະ. ໂດຍ. ຖ້າຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນ ຢາກເຫັນນ້ອງເພິ່ນມີຊີວິດທີ່ດີຂຶ້ນ ຢາກໃຫ້ເຮືອນໃຫ້ຊານນ້ອງເພິ່ນງາມຂຶ້ນ ກະຊ່ອຍມາໄດ້ພີ່ນ້ອງເອີຍ. ແລ້ວແຕ່ທາງຜູ້ໃຫຍ່ໃຈດີເນາະ FC ສູ່ຄູ່ສູ່ຄົນຊິຄິດເຫັນເນາະ. ພວກເຮົາກະນີ້ແຫຼະ ຊ່ອຍເລັກໆນ້ອຍໆ ຄືຊີ້ແຫຼະພີ່ນ້ອງ ຊື້ນ້ຳຊື້ໃນ ຊື້ຂອງຢູ່ຂອງກິນເນາະ ແລ້ວກະຊື້ອຸປະກອນເປັນຈອກເປັນຊ້ວນມາຊ່ອຍເພິ່ນເລັກໆນ້ອຍໆ. ພວກເຮົາກະຊ່ອຍສະຫຼະເວລາ ແລ້ວກະເຫື່ອແຮງເນາະ ຖ່າຍທຳໃຫ້ພີ່ນ້ອງເບິ່ງນີ້ແຫຼະນ້ອງເອີຍເນາະ. ໂດຍ. ດຽວຊ່ວງຄ່ຳໆເນາະ ຊິໄດ້ເອົານີ້ບໍ່? ເຈົ້າສັ່ງເພິ່ນຮຽບຮ້ອຍແລ້ວບໍ່? ສັ່ງແລ້ວ ແຜ່ນໂຊລາ 25 ແຜ່ນ 25 ແຜ່ນ ປະມານສີ່ຕັບ ຫ້າຕັບເນາະ ຫ້າຕັບ ຫ້າຕັບ 25 ແຜ່ນ ແຜ່ນລະ 120,000 ພໍດີ 3 ລ້ານເປະພໍດີ. ອໍ ພໍດີ 5,000 ບາດເນາະ ກໍຖືວ່າຈັກຊິພໍບໍ່ພໍໄດ້ນີ້ກໍເນາະ ລອງເບິ່ງ. ຫາກຄືຊິພໍຢູ່ອຸປະກອນນີ້ພີ່ນ້ອງເອີຍ ຍັງບໍ່ພໍແຕ່ຄ່າຊ່າງຫັ້ນແຫຼະເນາະ. ດຽວຕິດຕາມເບິ່ງນຳກັນ. ແຕ່ວ່ານີ້ແຫຼະພີ່ນ້ອງເອີຍ ຕ້ອງໄດ້ໃສ່ທວນໝ່ອງນີ້ອີກເນາະ ເພາະວ່າຍັງບໍ່ໄດ້ອັດທວນໝ່ອງຂໍ້ຕໍ່ ເຊື່ອມຈຸດເຮືອນນີ້ ອັດ ອັດທວນແຜ່ນລົບມາແທນເນາະ. ແມ່ນ ອັດ ຕ້ອງມີແຜ່ນລົບໃສ່ ຝົນຈັ່ງບໍ່ຮົ່ວລົງມາ. ເຮືອນງາມອອກຕ້ອງ ຫົວ ຝົນຮົ່ວໃສ່ຫົວກໍບໍ່ໄດ້ເລີຍເນາະ. ຍັງຈຸດເຊື່ອມເພິ່ນຍັງບໍ່ໄດ້ມີພີ່ນ້ອງເອີຍ. ເອົາ ຄ່ອຍເຮັດນ້ອງເດີເນາະ ບໍ່ຟ້າວແຂ່ງກໍຢ່າ ຕາກຟ້າຕາກຝົນຫຼາຍ ມັນອັນຕະລາຍໂຕນີ້ພີ່ນ້ອງເອີຍ. ປ່ຽນຊຸດປ່ຽນຫຍັງກ່ອນ ຝົນເຊົາຕົກແລ້ວ ສະບາຍແລ້ວ. ເອົາ ພັກຜ່ອນກ່ອນເນາະ ເອົາສ່ຳນີ້ກ່ອນ ດຽວໃຫ້ມັນສະໝັກສະໝັດກ່ອນຈັກໜ້ອຍໜຶ່ງ. ອໍ ແຕ່ວ່າດິນມັນດິນປຽກຢູ່ແລ້ວເນາະ ມານ້ຳກໍຄືຊິມາບໍ່ຫຼາຍປານໃດນີ້ພີ່ນ້ອງເອີຍເນາະ. ເອົາລະດັບນີ້ແຫຼະ ໄດ້ປະມານ 10 ລໍ້ແລ້ວເນາະ ເຈົ້າເຮັດເນາະ. ວ່າແລ້ວ. ມັນເພື່ອຊິເຕັມເບິດນີ້ພີ່ນ້ອງ ມັນຫາບຕາມຄານພຸ້ນແຫຼະ. ໂອ້ຍ ຫຼາຍເຕີບເດ້ນີ້ ເບິ່ງອື່ນເບິດມື້ກໍຍັງບໍ່ແລ້ວຢູ່ນີ້ພີ່ນ້ອງເອີຍ. ພໍດີແລ້ວ ລໍນ້ຳເນາະ ນ້ຳກໍຍັງບໍ່ມີ ນ້ຳ ທາງບ່າວບຸນເພິ່ນຍັງກຳລັງຕິດຕໍ່ຫາຢູ່ ເພິ່ນວ່າມື້ອື່ນບໍ່ເນາະ. ຟັງເບິ່ງມື້ອື່ນ ບໍ່ແມ່ນມື້ອື່ນ ມື້ຮື ນ້ຳມາ ນ້ຳປະປາພີ່ນ້ອງເອີຍເນາະ. ບໍ່ຕ້ອງໄປອາບໝ່ອງອື່ນບາດນີ້ ອາບນ້ຳປະປາຢູ່ເຮືອນເຈົ້າຂອງເອງເລີຍເນາະ. ເອົາ ມີແຕ່ວ່າມື້ນີ້ໃຫ້ຊ່າງເພິ່ນຕິດໃບປະຕົງປະຕູຊະກ່ອນ. ໃບປະຕູກໍໃສ່ສູງເລີຍພີ່ນ້ອງເອີຍເນາະ 2 ແມັດ ເພິ່ນບໍ່ໄດ້ຕັດເລີຍ. ລຸ້ນແບບວ່າຕີລັງກາເຂົ້າໄດ້ນະເນາະ ສູງເລີຍເນາະ ບໍ່ຕ້ອງອັນນັ້ນ. ງາມເດ້ພີ່ນ້ອງເອີຍ ເຮືອນລາວເນາະ ຕິດກະໂຫຼເຂົ້າໄປນີ້ຍິ່ງຊິຄັກເນາະ ຍິ່ງຊິງາມ. 80 ສອງ ສີ່ ສອງ ປະມານ 5 ແກັດນີ້ແຫຼະ ຄັນວ່າເອົາແຜ່ນໃຫຍ່ນະ ປະມານ 5 ແກັດ 6 ແກັດແລ້ວເນາະ ໂຕນີ້ ວ່າຊັ້ນຊະ. ໂຕ ເອົ້າ ສະນ້ອງ ທາງອ້າຍອັນຊິເດີນທາງໄປທາງອື່ນຕໍ່ກ່ອນ. ໂດຍ ດຽວຊິວົນມາດິນມາແອ່ນນຳເຈົ້າໃໝ່ອີກເດີນ້ອງເດີ. ໂດຍ ຄ່ອຍໆເຮັດໄປ. ສະບາຍດີປ້າລຸງ ກັບ FC ທຸກຄົນ ກະຝາກຄອມເມັນກົດໄລແດ່ເດີ. ເຈົ້າ. ເບິ່ງຄລິບບ່າວສອນ ໂດຍ ກັບບ່າວຈັນ ກັບບ່າວຈັນ ໂດຍ ທີ່ສາລະວັນ. ບ່າວບຸນສາລະວັນ. ບ່າວບຸນສາລະວັນ. ບ່າວຈັນເນາະ. ບ່າວຈັນສາລະວັນ. ໂອ້ຍ ບໍ່ແມ່ນ ບ່າວຈັນຊື່ ໆ. ບ່າວຈັນຊື່ໆ. ບ່າວຈັນລາລ່ານີ້ ບ່າວຈັນ ບ່າວຈັນ Channel. ບ່າວຈັນ Channel. Channel. ໂດຍ ເລກສາດບາດນີ້ພີ່ນ້ອງເອີຍ. ເອົາ ເວົ້າໃໝ່ ບ່າວຈັນ Channel. ບ່າວຈັນ ບ່າວ Channel. ໂອ້ ໂອ້ຍ ບໍ່ແມ່ນ ບ່າວຈັນ Channel. ບ່າວຈັນ Channel. ຊັ້ນລະວ່າ ໂອ້ຍ ພີ່ນ້ອງເອີຍ ບໍ່ແມ່ນບ່າວຈັນສາລະວັນເດີ ບໍ່ແມ່ນເດີ. ໂດຍ ບ່າວບຸນພຸ້ນ ບ່າວບຸນສາລະວັນ ບ່າວບຸນ ໂດຍ ເນາະ. ອັນນີ້ບ່າວຈັນ Channel. ບ່າວຈັນ Channel. ເຢີ ເນາະ ໂອເຄ ແບບນັ້ນພີ່ນ້ອງເອີຍ. ບ່າວເຜິ້ງເຄີຍຫຼ້າ ໂດຍ ເພິ່ນຈັກແຕ່ບ່າວເຜິ້ງເຄີຍຫຼ້າ ພີ່ນ້ອງເອີຍ ເນາະ. ໂດຍ ອ້າຍອັນຮັກເພິ່ນທັງນັ້ນ. ໂດຍ ເນາະ ກະຂອບຄຸນຂອບໃຈຫຼາຍໆນ້ອງເດີເນາະ. ໂດຍ ເອົາຫາປ່ຽນຊົງປ່ຽນເສື້ອໃໝ່ກ່ອນ. ໂອ້ ໂດຍ ບໍ່ໄຫວນີ້ເນາະ ປຽກເປ້ຍຢູ່ແບບຊີ້ພີ່ນ້ອງເອີຍເນາະ ເປັນຫວັດເປັນໄຂ້ເດ້. ໂອ້ຍ ອັນຕະລາຍ. ໂດຍ ຄ່ອຍເຮັດ ຄ່ອຍເຮັດ ຄ່ອຍເຮັດເນາະ ຄ່ອຍເປັນຄ່ອຍໄປ. ບໍ່ໄດ້ຍິນບໍ່ເພິ່ນເວົ້າ ຢາກໄວໃຫ້ຄານ ຢາກນານໃຫ້ແລ່ນເນາະ. ໂດຍ ຄານຫຼາຍກໍບໍ່ຮອດຈັກເທື່ອໄດ້ວ່າຊັ້ນພີ່ນ້ອງເອີຍເນາະ. ພໍແລ່ນກໍແລ່ນນຳ. ໄປຊະພີ່ນ້ອງເນາະ ລ່ຳລາກ່ອນ ຄລິບນີ້ເຈີກັນໃໝ່ຄລິບໜ້າແລ້ວກັນເນາະ. ຄລິບນີ້ຊື້ຈົກສ່ວນມາຝາກນ້ອງສອນພີ່ນ້ອງເອີຍເນາະ ກ່ອນເດີນທາງໄປທາງອື່ນຕໍ່ກ່ອນພີ່ນ້ອງເອີຍເນາະ. ໄດ້ຍິນວ່າ ປຸ ທາງບ້ານຂອງພໍ່ຕູ້ 7 ປີ ມື້ອື່ນວ່າຊັ້ນພີ່ນ້ອງເອີຍ ນ້ອງສອນກໍຊິໄດ້ໄປຫາຫຍອກສາວອີກແລ້ວ. ດຽວຊິພານ້ອງສອນ ຊິພາເພິ່ນໄປຂຶ້ນເຮືອນໃໝ່ແລ້ວມື້ອື່ນເດີ. ໂອ້ຍ ໄປໂລດ ໄປໂລດ. ຮະ ໄປຊວນນີ້ ບໍ່ໄດ້ໄປບໍ່ມື້ອື່ນ? ໂດຍ ເອົ້າ ໄປໜ້ອຍໜຶ່ງຈັ່ງມາ. ໂອ້ຍ ຢ່າລະ ຢ້ານບໍ່ແລ້ວບໍ່? ເຂີນຜູ້ສາວ. ເຂີນຜູ້ສາວ. ເອົາ ເອົາ ຢູ່ເຝົ້າເທກໍຢ່າ ມັນຊິເປື້ອນ ຊິເທຍາກ ມັນຊິສ່ວນຍາກຮະ. ມັນເຕັມຄັກແນ່ແລ້ວ ຈັ່ງເອົານ້ຳເຂົ້າບາດດຽວ. ຊັ້ນເປັນຂີ້ຕົມ ໂອ້ຍ ພີ່ນ້ອງເອີຍ ປະຫຼຸດປວດເປດເນາະ. ໄປ ລາກ່ອນຊະພີ່ນ້ອງເອີຍ ໄປຫາອັນຄອບຄົວນ້ອງມາຍນ້ອງທາຍກ່ອນເນາະ. ຫຼາຍຄູ່ຫຼາຍຄົນເພິ່ນກໍວ່າ ໂອ້ຍ ຢ່າລືມນ້ອງເພິ່ນໄດ໋ ວ່າຊັ້ນພີ່ນ້ອງເອີຍເນາະ ຊ່ອຍນ້ອງເພິ່ນແດ່ເນາະ. ເອົາ ກະຕິດຕາມເບິ່ງຊົມພີ່ນ້ອງເອີຍ ຈັກຊິໄດ້ຫຍັງແດ່ ທາງຄອບຄົວຂອງນ້ອງເພິ່ນກໍໄດ້ເນາະ. ເອົາ ຝາກເປັນກຳລັງແຮງໃຈຄືເກົ່າເດີ. ໄປພີ່ນ້ອງ ສະບາຍດີ.